ແກງເຫັດຂາດບໍ່ໄດ້ກໍຄືນ້ຳປາແດກ ນ້ຳປາຮ້າ. ໂອ້ ໂຄດໃຫຍ່ ໂຄດໃຫຍ່ເລີຍ. ໂອ້ ດອກທີສາມ ທີສີ່ ທີຫ້າ ພຸ້ນ. ໂອ້ ພີ່ນ້ອງ ເຫັນແລ້ວ ພໍແລ້ວ ພໍແລ້ວ ມາແລ້ວບາດນີ້ ກ້ອງເຕ ເອົາໃຫຍ່ ພີ່ນ້ອງ ພໍແລ້ວບາດນີ້. ໂອ້ ເຫັນແລ້ວ ໂອ້ ໂອ້ ຄັກຫຼາຍພີ່ນ້ອງ ຄັກແລ້ວ ນີ້ ນີ້. ໂອ້ ດອກໃຫຍ່ ດອກໃຫຍ່. ເຄີຍກິນບໍ່? ແຊບໄດ໋ ເຮັດໄດ້. ເອົ້າ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງເອີຍ ທັງພາຍໃນ ແລະ ກໍຕ່າງປະເທດ ພີ່ນ້ອງ. ມື້ນີ້ກະເຂົ້າປ່າຫາເຫັດ ພີ່ນ້ອງເອີຍ. ນີ້ ເຫັດລະໂງກ. ພໍແລ້ວບໍ່? ບໍ່ ມາຫາເຫັດກັບເມຍ ພີ່ນ້ອງເອີຍ. ເຫັນເຂົາລົງເຟສລົງລາຍ ໂອ້ ເຫັນໄດ້ແຕ່ເຫັດລະໂງກ ພີ່ນ້ອງ ກໍເລີຍລອງມາຫາລອງເບິ່ງ ບໍ່ຮູ້ວ່າຊິໝານຫຼືບໍ່. ເມຍເພິ່ນເວົ້າວ່າເຫັນແຕ່ຮອຍເຂົາເອົາ ພີ່ນ້ອງເອີຍ ມານຳຫຼັງເຂົາ. ໄດ້ແຕ່ດອກບານດອກດຽວ ບໍ່ມີກ້ານ. ດຽວຊິເລາະຫາເຫັດເບິ່ງ ພີ່ນ້ອງເອີຍ. ເຫັນເຂົາເອົາເປັນຫາບເປັນຫາບເມືອ. ຮອຍເຂົາເອົາຫຼາຍບໍ່? ໂອ້. ເອົ້າ ດອກດຽວນີ້ຄືຖິ້ມແລ້ວ ມັນບານຫຼາຍ. ດຽວພາພີ່ນ້ອງເລາະຫາກ່ອນ. ໂອ້ ນີ້ເດ້ ເປັນພໍ້ດອກຈູມຂອງໝູ່ນີ້ເດ້. ພໍ້ໂຕບານເນາະ ພໍ້ໂຕບານ ໂຕເນົ່າ ໂຕເຖົ້າ. ໂອ້ຍ ມາໂຕເຖົ້າເວີຍ. ພີ່ນ້ອງ ພໍ້ແລ້ວດອກໜຶ່ງ ພີ່ນ້ອງເອີຍ. ດອກແລກແຫກໝານ ພີ່ນ້ອງ. ເຫັດລະໂງກຂາວ ພີ່ນ້ອງເອີຍ. ດອກແລກແຫກໝານ ໝານແລ້ວ. ເອົາໝານກ່ອນ ເກີດດອກດຽວນີ້ເດ້. ພໍເປັນໝູ່ກໍບໍ່ເນາະ ແຕ່ເພິ່ນຮອດບໍ່? ບໍ່ແລ້ວ. ເອົ້າ ເຫັດຕາໄກ່ດອກດຽວ. ເຫັດຕາໄກ່ ແມ່ນແຕ່ວ່າ ມາແລ້ວ ເອົ້າ ຂີ້ດິນອ່ອນ ດອກໜຶ່ງ. ອັນທີ່ເຄີຍຫາແລ້ວບໍ່ໄຂ່ ບໍ່ມີຕິໄຂ່. ພໍ້ດອກດຽວເນາະ. ມີໜອງໃຫຍ່ເນາະ. ໂອ້ ລະຫວ່າງທາງ ພີ່ນ້ອງເອີຍ ມາກໍມາພໍ້ໜອງໃຫຍ່. ຊົງຊິມີກົບມີຂຽດຫຼາຍແທ້ນີ້. ໂອ້ ມີໜອງຢູ່ກາງປ່າ ພີ່ນ້ອງເອີຍ. ຊິແມ່ນໜອງອີ່ຫຍັງ? ມັນແມ່ນໜອງໃນໄຮ່ນາເຂົານີ້ເນາະ. ໂອ້ ນາເຂົາ ພີ່ນ້ອງ ນາເກົ່າເຂົາແຕ່ກ່ອນ. ຊົງຊິມີຫອຍນາເນາະ. ໄປທາງໃດ? ທາງພຸ້ນບໍ່? ນີ້ພີ່ນ້ອງ ເຫັດຫຍັງນີ້? ເຄີຍກິນບໍ່? ແຊບໄດ໋ ເຫັດນີ້ໄດ໋. ໂອ້ ນີ້ເດ້ ຊະນະ ເອົາໄປຊິ. ອ້າວ ຫັກແລ້ວ. ໄກ່ເບິ່ງ ນີ້ແຫຼະ ແຊບໆ ເຫັດນີ້ກິນເປັນຢູ່. ມາຫາເຫັດກັບເມຍສອງຄົນ ພີ່ນ້ອງເອີຍ ເຂົ້າປ່າສອງຄົນມື້ນີ້. ບໍ່ທັນໝານປານໃດ ມາພໍ້ແຕ່ຮອຍເຂົາເອົາ. ອ້າວ ພີ່ນ້ອງ ພໍ້ແລ້ວບາດນີ້. ໂອ້ ເຫັນແລ້ວ ໂອ້ ໂອ້ ຄັກແລ້ວພີ່ນ້ອງ ຄັກແລ້ວ ນີ້ ນີ້ ໂອ້ ດອກໃຫຍ່ ດອກໃຫຍ່ ສອງດອກ ສອງດອກ ສາມດອກ ອຸ້ຍ ຫ້າຫົກດອກເລີຍພີ່ນ້ອງເອີຍ ຫ້າຫົກດອກ ເຈັດດອກ ເອີຍ ມາແລ້ວ ມາແລ້ວ ໂອ້ ເຈັບຂະໜາດເພິ່ນ ໄປໄດ້ມານີ້ ເມຍພໍ່ ໝູ່ນີ້ເມຍພໍ່ ຂ້ອຍວ່າວັນເອງພໍ້ແຕ່ໝູ່ດຽວ ດອກດຽວ ຮະ ດຽວໆ ຫົກດອກ ເຈັດດອກຕິ ເຈັດດອກພີ່ນ້ອງເອີຍ ໝູ່ນີ້ ຖ້າຊິເລາະໄປພຸ້ນເນາະ ເລາະໄປເບິ່ງນັ້ນ ອັນນັ້ນເນາະ ມັນເປັນໄຂ່ເຂົາບໍ່ເຫັນນະ ຕົວນີ້ເປັນໄຂ່ເນາະ ມັນຄົນມາບາດມື້ເຊົ້າ ມັນບາດຝົນຕົກ ນີ້ພີ່ນ້ອງ ຝົນກໍຕົກເລີຍພີ່ນ້ອງເອີຍ ເມຍພໍ່ໝູ່ໜຶ່ງ ເຈັດດອກພີ່ນ້ອງເອີຍ ສ່ວນບ່າວວັນເອງນີ້ພໍ້ແຕ່ດອກໝູ່ດຽວ ດອກດຽວ ບ່າວວັນນີ້ບໍ່ໝານປານໃດ ມີແຕ່ເມຍເພິ່ນໝານ ເຂົ້າປ່າຫາກິນພີ່ນ້ອງເອີຍ ຝົນຕົກມື້ນີ້ ຕອນນີ້ກຳລັງເລາະຫາຢູ່ພີ່ນ້ອງ ໂອ້ຍ ຫ້ອຍເຂົາເອົາພີ່ນ້ອງເອີຍ ດອກບານເບິດບໍ່? ເອີ ບາດເຂັງ ເອົາ ເອົາເລີຍແລ້ວ ເອົາ ໂອ້ ຫ້ອຍເຂົາເອົາ ດອກໃຫຍ່ ດອກໃຫຍ່ພີ່ນ້ອງເອີຍ ພໍ້ໄຂ່ແລ້ວບໍ່? ເອີ ນີ້ເຂົາພໍ້ໄຂ່ ພໍ້ໄຂ່ອີກແລ້ວນີ້ ເອົາ ບໍ່ວ່າເຂົາພາກຖິ້ມນະ ວ້າວ ວ້າວ ນີ້ ໄຂ່ພີ່ນ້ອງເອີຍ ໜ່ວຍຂອງມັນໃຫຍ່ນີ້ ສາມໜ່ວຍ ໃຊ່ ນີ້ ໃຊ່ ສາມໜ່ວຍບັກໃຫຍ່ ເອີ ມາແລ້ວ ມາແລ້ວ ມີແຕ່ເມຍພໍ້ ມີແຕ່ເມຍພໍ້ ບ່າວວັນບໍ່ພໍ້ ພໍ້ດອກດຽວ ເພິ່ນໝານ ມື້ນີ້ເພິ່ນໝານ ພີ່ນ້ອງເອີຍ ເພື່ອໜ່ວຍເນາະ ເກັບໄດ້ ໜ່ວຍນີ້ ໃສ່ກ່ອງເດ້ ເອີ ບັກໃຫຍ່ ແຕ່ຊິແມ່ນຫ້ອຍເຂົາເອົາວານນີ້ເນາະ ເອີ ຫ້ອຍເອົາແຕ່ເຊົ້ານີ້ ແຕ່ເຊົ້ານີ້ບໍ່? ຕົວນີ້ຊິແມ່ນມັນ ເພິ່ນບໍ່ເຫັນເນາະ ເພິ່ນເປັນໄຂ່ ຊິແມ່ນມັນກຳລັງພວມບຸ ຊິແມ່ນເພິ່ນມາກາງຄືນນະ ເປັນຫຍັງ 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 ນີ້ ນີ້ແນວມັນເປັນ ດຽວເຮົາຊິຍ່າງເລາະເພິ່ນອີກ ໃຫ້ເມຍເພິ່ນຍ່າງໄປທາງນັ້ນ ເຮົາຈະແບ່ງກັນໄປພີ່ນ້ອງເອີຍ ຈຶ່ງຊິພໍ້ ຍ່າງມາມີແຕ່ເຂົາພໍ້ ມີແຕ່ເຫັນແຕ່ຮອຍເຂົາເອົາພີ່ນ້ອງເອີຍ ເອົານີ້ ເອົານີ້ ນີ້ ເຫັນແລ້ວ ມັນຕາຍ ພໍ້ໄຂ່ແລ້ວພີ່ນ້ອງເອີຍ ນີ້ ນີ້ ໄຂ່ເຫັດລະໂງກ ອຸ້ຍ ອຸ້ຍ ໜ້າເສຍດາຍຫຼາຍພີ່ນ້ອງເອີຍ ໂອ້ ບໍ່ໄດ້ມີດຈີບເອົາ ດີໃຈຫຼາຍພີ່ນ້ອງເອີຍ ອໍ ຍ່າງມາວັນຈັນພໍ້ແຕ່ຮອຍເຂົາເອົາ ຫຶ ໂອ້ ບານໝົດພີ່ນ້ອງ ໂອ້ ເສຍດາຍເດ້ພີ່ນ້ອງເອີຍ ໂອ້ ຢາ ບານໝົດ ໂອ້ ເສຍດາຍເດ້ພີ່ນ້ອງ ເອົາເລີຍເດ້ນີ້ ຫຼ້າເອີຍ ຫຼ້າ ເອົາບໍ່ດອກບານນີ້ ເອົາບໍ່ດອກບານ ໂອ້ ເສຍດາຍເດ້ພີ່ນ້ອງ ໂອ້ ຫັກໝົດເດ້ ໂອ້ ການມັນ ດອກບານບັກໃຫຍ່ ເອົາກະຕ່າມາໃສ່ ເອົາດອກບານກ່ອນ ດຽວຊິກອງປານີ້ພີ່ນ້ອງເອີຍ ເມຍມາຈະຊິເກັບເອົາ ເອີ ເອີ ດອກບານ ດອກບານ ເສຍດາຍເນາະພີ່ນ້ອງເອີຍ ດຽວຊິກອງປານີ້ກ່ອນ ໃຫ້ລໍຫາກ່ອນ ຊາບເມຍມາເອົາໂຕນີ້ ພໍ້ດອກບານ ພໍ້ດອກບານພີ່ນ້ອງເອີຍ ຈະພໍ້ບໍ່? ຈະພໍ້ບໍ່? ອໍ ເສຍດາຍຂະໜາດ ດອກບານ ໄຂ່ຢູ່ບໍ່? ໂອ້ ພໍ້ໄຂ່ເລີຍພີ່ນ້ອງເອີຍ ບ່າວວັນນີ້ພໍ້ແຕ່ໂຕບານ ໂຕບານ ດອກບານ ຮອຍເຂົາເອົາເບິດຫັ້ນ. ໄຂ່ ເຂົາເອົາເບິດຫັ້ນ ເພາະວ່າມັນຊິບໍ່ເລິກ ຖ້າອອກກໍເລີຍຫັກອອກເລີຍ. ນີ້ພີ່ນ້ອງເອີຍ ພໍດອກບານ ຈະພໍດອກບານກັນບໍ່? ໄດ້ເອົາກັນບໍ່? ສອງດອກ ເອົາເລີຍ ເອົາເລີຍ. ຮະ ການບໍ່? ການມັນກິນສຽບກັນເດ້ ຍຳປຸດໆໆ ເລີຍແກມ ການມັນພີ່ນ້ອງເອີຍ. ເດ້ ຍ່າງລໍຫາອີກ ບໍ່ຈື່ກຳ ໂອ້ ບໍ່ຈື່ກຳພີ່ນ້ອງເອີຍ. ເອົາເດ້ ເຈົ້າເອົາບໍ່ບັດນີ້? ນີ້ບັດນີ້ນີ້ ເອົາ ເອີ ຕົວແດງ ບໍ່ ມັນບໍ່ຈື່ກຳພີ່ນ້ອງເອີຍ ຫຼົງກຳລະ. ຢູ່ບໍ່ໄດ້ລົດເຮົາ. ອຸ້ຍ ພໍແລ້ວບໍ່? ພໍແລ້ວຈ້າ ພໍແລ້ວຈ້າພີ່ນ້ອງ. ໄຫນ ເອົາ ນີ້ດອກໜຶ່ງພີ່ນ້ອງ ເຫັດລະໂງກເຫຼືອງ ພໍຕົວເຫຼືອງແລ້ວພີ່ນ້ອງ ເຫຼືອງ ເຫຼືອງ ແດງຕ່າງ ນີ້ລະໂງກເຫຼືອງພີ່ນ້ອງເອີຍ ດອກທີສອງ. ດອກທີສາມ ທີສີ່ ທີຫ້າ ພຸ້ນ. ໂອ້ຍ ພີ່ນ້ອງ ເຫັນແລ້ວ ພໍແລ້ວ ພໍແລ້ວ ມາແລ້ວບາດນີ້. ຮະ ມາພຸ້ນ ພຸ້ນບໍ່? ໂອ້ ແມງກ້ອນ ຕຳອອກຕິ ບ່ວງເກີ ບ່ວງເກີ ພີ່ນ້ອງເອີຍ. ຫັກກ່ອນລະ ຂະຍະ ເດັດດອກ ປາຕິ ປາຕິ ເອົາໃສ່ ເອີ ຫາກ່ອນບໍ່? ເອີ ຂ້ອຍຊິລໍຫາເອງດອກ. ໃຊ່ ເຫັດ ສົມມຸດຢາກເຫັດຫັ້ນ ໃຊ່ ເອີ ໂອ້ ບໍ່ເຫັນເຫັດອີກເອີຍ ພີ່ນ້ອງເອີຍ. ນີ້ເຫັດ ເຫັດແຕ່ໄກແຕ່ວ່ານີ້ ນີ້ ນີ້ ຈັນດອກນ້ຳຈັກ ເອີ ບໍ່ໄດ້ເມືອຖາມເຂົາ ຊົມຊິກິນເປັນຢູ່ດອກ. ເດ້ໄຂ່ ເອີ ຮະ ໄຂ່ມັນ ນີ້ແຕ່ໄຂ່ລະ ອັນນີ້ເດ້ ນີ້ ນີ້ໄຂ່ໜ້ອຍ ນີ້ ນີ້ໄຂ່ ນີ້ ນີ້ໄຂ່ໜ້ອຍ ນີ້ ນີ້ ນີ້ຫາກະມີເດ້. ໂອ້ ມີໄຂ່ເດ້ພີ່ນ້ອງ. ເຄຍຫາໄຂ່ ນີ້ ໂອ້ຍ ນີ້ແລ້ວນີ້ ໜ່ວຍໃຫຍ່ເນາະ ໜ່ວຍໃຫຍ່ ໜ່ວຍໃຫຍ່ມັນ. ດຽວວ່າຊິລໍຫາ ຈະເອົາຕົວນັ້ນເດີ ຂ້ອຍຊິລໍຫາ. ນີ້ມັນບານ ເຫັນບໍ່ ມັນບານ ຈື່ຢູ່ບໍ່? ມັນຖ່າຍເອົາ ຫຼັບຕາຄົນພີ່ນ້ອງເອີຍ ຈຶ່ງເຫັນ. ຮະ ມາພໍດີບໍ່? ຫົວນີ້ອີກເນາະ ດຽວສອດມີດກ່ອນ. ອໍ ຂອງຕັ້ງກ້ອງບໍ່ໄດ້ມາ. ໃສ່ ຍ່າງເລາະຫາພີ່ນ້ອງເອີຍ ເຫັດລະໂງກແດງພີ່ນ້ອງເອີຍ ເຫັດລະໂງກແດງ ນີ້ເດ້ ນີ້ເດ້ ນີ້ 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 ໄອ້ ນີ້ໄຂ່ປະຈັກ. ເຂົາເອົາວານນີ້ ມື້ນີ້ເຂົາບໍ່ມາເອົາອີກ. ບໍ່ແມ່ນ ເພິ່ນບໍ່ໄດ້ເຄຍມັນໄຂ່. ຕົວນີ້ມັນໄຂ່ວານນີ້. ເດ້ ເຫັນດອກຕິ ເຫັນຕົວນັ້ນ ນີ້ເດ້ ເຫັນດອກຕິ ເຫັນດອກນີ້ເນາະ ດອກທຳອິດ ດອກທຳອິດພີ່ນ້ອງເອີຍ. ເອົາມາ ຫາຊິເລາະຫາຕື່ມອີກ ມັນຈະຢູ່ໃນລອຍນີ້ຕ້ອງມີອີກພີ່ນ້ອງ. ສອງດອກບໍ່? ມັນຕ້ອງມີອີກຢູ່ນີ້. ຝົນນີ້ກໍເລີ່ມຕົກມາພີ່ນ້ອງເອີຍ ຖ້າຝົນຕົກແຮງເຮົາຖ່າຍບໍ່ໄດ້ພີ່ນ້ອງ ເພາະວ່າມັນຢ້ານໂທລະສັບປຽກພີ່ນ້ອງເອີຍ. ນີ້ຖົງເຈົ້າມາຊິໂທລະສັບພີ່ນ້ອງ ຄັນຝົນຕົກແຮງແລ້ວແມ່ນເຮົາບໍ່ໄດ້ຖ່າຍເລີຍນີ້. ພໍເຫັດກໍຊິບໍ່ໄດ້ຖ່າຍເດ້ພີ່ນ້ອງ ຄັນວ່າພໍເຫັດ ຝົນຕົກແຮງມາເລີຍພີ່ນ້ອງ. ທ່າມກາງສາຍຝົນພີ່ນ້ອງເອີຍ ຝົນຕົກຂະໜາດ. ຫາລົດບໍ່? ອ້າວ ພີ່ນ້ອງເອີຍ ອູ້ ໂຄດໃຫຍ່ ໂຄດໃຫຍ່ເລີຍ. ອູ້ ຫ້ອຍຂາວຕົວນີ້ເດີນນີ້ ເຫັດລະໂງກໃຫຍ່ພີ່ນ້ອງ ເຮົາກໍເອົາອັນນີ້. ນີ້ເຂົາຫ້ອຍຂາວໄວ້. ໂອ້ ເຫັດລະໂງກໃຫຍ່ເອີຍ ດອກສີດອກຂາວ ດອກຂາວ. ນີ້ ນີ້ກໍລອງຊິໄປມາກິນ. ໂອ້ ອ່ະ ເກັບໄດ້ເຂົ້າຕາບາດນີ້. ໂອ້ ຕົວນີ້ບ່າວວັນພໍເອງເດີພີ່ນ້ອງເດີ ບ່າວວັນກໍໝານກັນແລ້ວນີ້. ນີ້ໄດ້ເຫັດສອງດອກຢູ່. ມາແລ້ວ ມາແລ້ວ ເຫັດສາມດອກ ເຫັດສາມດອກ. ບໍ່ທັນໄດ້ສ່ຳໃດຊະພີ່ນ້ອງເອີຍ. ຍັງມາກໍພໍດອກໃຫຍ່ໆໂລດ. ເອົາ ມາຮອດເຮືອນແລ້ວພີ່ນ້ອງເອີຍ. ຕອນນີ້ກຳລັງພວມລ້າງ. ໂອ້ ລະໂງກນີ້ ລະໂງກເຫຼືອງນີ້ ເຫຼືອງກັບແດງຈະຄ້າຍກັນເນາະ. ເຫຼືອງເລີຍນີ້ ລະໂງກເຫຼືອງ. ນີ້ ຕົວນີ້ນີ້ ດອກໃຫຍ່ຂະໜາດພີ່ນ້ອງເອີຍ. ນີ້ ໂອ້ ສຸດຍອດເລີຍ ດອກໃຫຍ່ສຸດ. ພະຍາຍາມກຳລັງພວມລ້າງບາດ ອອມກິນສວຍເລີຍ. ຕອນສອງເນາະ ດອກໃຫຍ່ຂະໜາດ. ຜູ້ໃດໂທມາ? ອ້າວ ພີ່ນ້ອງເອີຍ ຕອນນີ້ກຳລັງເອົາໃສ່ໝໍ້ ນີ້ ມີແຕ່ດອກງາມໆ ພີ່ນ້ອງເອີຍ. ດອກໃຫຍ່ຂະໜາດ ສຸດຍອດເລີຍ. ອ້າວ ເພິ່ນວ່າ ເພິ່ນແຊມ ແກງກິນສວຍມື້ນີ້. ດອກເຫຼືອງ ດອກອັນນີ້. ອັນນີ້ເຫັດຫຍັງ? ເຫັດອັນນັ້ນຕະຫວາ ເຫັດຕະໄກ່ບໍ່? ມັນບານເນາະ. ອ່ະ ມື້ນີ້ກິນເຂົ້າສວຍກັບແກງເຫັດ ໂອ້ຍ ພີ່ນ້ອງເອີຍ. ບໍ່ກໍໄດ້ດອກ ເອົາ ຕອນນີ້ເດືອດແລ້ວພີ່ນ້ອງເອີຍ. ແຊບໆນຳກັນເດີພີ່ນ້ອງມື້ນີ້. ຈະເຮັດຫຍັງເທົ່ານັ້ນນີ້? ກິນໝີ່ບໍ່? ລູກຊາຍ. ແກງເຫັດຂາດບໍ່ໄດ້ກໍຄືນ້ຳປາແດກ ນ້ຳປາຫຼ້າພີ່ນ້ອງເອີຍ. ນີ້ ໃສ່ປາແດກນິດໜຶ່ງ. ນ້ຳປາຫຼ້າ ນ້ຳປາຫຼ້າ. ສຸດຍອດເລີຍ. ໃສ່ແລ້ວບໍ່ ນ້ຳຂາມ ໃບມະຂາມ? ໃສ່ແລ້ວ. ຫຼັງຈາກນັ້ນກໍໃສ່ຜົງຊູລົດລົງໄປພີ່ນ້ອງເອີຍ. ຂາດບໍ່ໄດ້ຄືຜົງຊູລົດນີ້ແຫຼະ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ເປັນຕາແຊບ. ຊີມກ່ອນ. ແຊບ ໆ. ເກືອໃສ່ໜ້ອຍໜຶ່ງ. ເກືອຈະຕື່ມນິດໜຶ່ງ. ບໍ່ຈານເນາະ. ດອກອ່ອນດອກນ້ອຍມາ. ຮ້ອນ ຮ້ອນ ຮ້ອນ. ພ້ອມເສີບແລ້ວບາດນີ້. ຕັກເຕັມຖ້ວຍເລີຍ. ແຕ່ລະບໍ່ເກີດເປັນໝໍ້ແຈ່ວ. ຮຽບຮ້ອຍລະ. ສຸດຍອດ ສຸດຍອດເລີຍ. ອ້າຍ ພີ່ນ້ອງ ສຸດແຊບ ສຸດແຊບ.